ເວລາຕອນເຊົ້າເນາະ. ສັງກະສີຈັກໄປທາງໃດ? ສັງກະສີບໍ່ເຫັນເລີຍຫວາ? ເຈົ້າບໍ່ໄດ້ໃສ່ປຸ໋ຍບໍ່ ອ້າຍເທີດນີ້? ໃສ່. ຮະ? ໃສ່ເດ້. ໃສ່ຢູ່ເນາະ. ນີ້ແຫຼະ ປັດຊິເຕັມແລ້ວ ຍົວກກິນນີ້ນີ້ບໍ່ນີ້? ຮະ? ຫາກັນຢູ່. ຫົດບາດນີ້ເນາະ. ຕົວໜຶ່ງປູກແລ້ວ. ຕົວໃດບໍ່ທັນປູກ? ອໍ ຄັນສົມມຸດວ່າຊາວໃບອັນດີເຊົາກໍເອົາອອກກ່ອນ 3 ເດືອນແລ້ວເນາະ ອ້າຍເທີດ ຫຼືເຈົ້າມີຄວາມຄິດເຫັນວ່າແນວໃດ? ມາຢູ່ນຳກັນນີ້ເນາະ. ໂອ້ ແລ້ວມັນເຊົາກໍໄດ້. ຢູ່ 3 ເດືອນ 4 ເດືອນກໍໄດ້ເນາະ. ເອີ ເດືອນໜຶ່ງກໍພໍເນາະ ຄັນວ່າເຊົາຫັ້ນນະ. ຄະແນນມາລະ. ຫຼັງຈາກທີ່ຜູ້ໃຫຍ່ກັບໄປແລ້ວ ນ້ອງອ້າຍເທີດເພິ່ນເຮັດຫຍັງ ມາເບິ່ງກັນເລີຍ. ອ້າວ ຂົນນ້ຳມາໃສ່ເຮັດຫຍັງອ້າຍເທີດທາງນີ້? ເຈົ້າຂຸດຂຸມຊິປູກໝາກຖົ່ວບໍ່ນີ້? ປູກແລ້ວ. ປູກຮຽບຮ້ອຍແລ້ວ. ປ້າ ຈົນສຸດພຸ້ນ. ໂອ້ ຫິ້ວນ້ຳມາໃສ່ຖັງໄວ້ບັດນີ້. ແມ່ນແລ້ວ. ປູກເບິດແຖວນີ້. ດຽວບັດມັນເປັນໃຫ້ໄດ້ຊິກິນເບິດອັນນີ້. ຫຼາຍກໍໄດ້ ກະດໍຫຼາຍກໍໄດ້. ລະວັງແຕ່ແບ້ແຫຼະຍາກເນາະ. ແບ້ນະມັນມັກຂະໜາດບໍ່ ໝາກຖົ່ວນະ? ຕັ້ງໄດ້. ໂອ້ ຕັ້ງຂຶ້ນລະ ເປັນຂ້າງເດ້. ແບບຕັ້ງຂຶ້ນລະເປັນໝາກເລີຍນະ. ມັນເປັນເຂົາປູກມັນເປັນງາມຢູ່. ໂອ້ ມີແຕ່ວ່າເຮົາຮັກສາແບ້ແລ້ວ ມັນເຂົ້າມາບໍ່ໄດ້ວ່າຊັ້ນທາງນີ້. ໄກ່. ຫຶ? ໄກ່ ໄກ່ມັນຂະ. ເອົາຖັງຕັ້ງໄວ້ບັກໄກ່ ເພື່ອຫົດງ່າຍບໍ່? ເວລາຕອນເຊົ້າເນາະ. ສັງກະສີຈັກໄປທາງໃດ? ສັງກະສີບໍ່ເຫັນເລີຍຫວາ? ເຈົ້າບໍ່ໄດ້ໃສ່ປຸ໋ຍບໍ່ ອ້າຍເທີດນີ້? ໃສ່. ຮະ? ໃສ່ເດ້. ໃສ່ຢູ່ເນາະ. ນີ້ແຫຼະ ປັດຊິເຕັມແລ້ວ ຍົວກກິນນີ້ນີ້ບໍ່ນີ້? ຮະ? ຫາກັນຢູ່. ຫົດບາດນີ້ເນາະ. ຕົວໜຶ່ງປູກແລ້ວ. ຕົວໃດບໍ່ທັນປູກ? ອໍ ຄັນສົມມຸດວ່າຊາວໃບອັນດີເຊົາກໍເອົາອອກກ່ອນ 3 ເດືອນແລ້ວເນາະ ອ້າຍເທີດ ຫຼືເຈົ້າມີຄວາມຄິດເຫັນວ່າແນວໃດ? ມາຢູ່ນຳກັນນີ້ເນາະ. ໂອ້ ແລ້ວມັນເຊົາກໍໄດ້. ຢູ່ 3 ເດືອນ 4 ເດືອນກໍໄດ້ເນາະ. ເອີ ເດືອນໜຶ່ງກໍພໍເນາະ ຄັນວ່າເຊົາຫັ້ນນະ. ຄະແນນມາລະຫ້າມລາວ ແບບວ່າບໍ່ໃຫ້ເງິນລາວ ບໍ່ໃຫ້ໄປຄ້າຢາໂຕນັ້ນເນາະ ແມ່ນໄດ້ ລາວດີແລ້ວເດ້. ຢ່າງຜູ້ໃຫຍ່ເພິ່ນມາມື້ນີ້ກໍເພິ່ນຊິເຮັດເຮືອນໃຫ້ຫຼັງບັກໃຫຍ່ ເພິ່ນເວົ້າເນາະ. ດີໃຈບໍ່ອ້າຍເທີດ ເພິ່ນມາຫານະ? ດີໃຈແລ້ວ ເພື່ອຊິມີຜູ້ແພງເນາະ. ໄຄກວ່າໄດ້ມີຜູ້ຊັງເນາະ. ຄົນເຮົາເຮັດໃຫ້ຄົນຊັງນະມັນງ່າຍ ຂ້ອຍເວົ້າຢູ່ ເຮັດໃຫ້ຄົນແພງນະມັນຍາກເນາະ. ເພິ່ນຢູ່ຝຣັ່ງເສດ ຜູ້ເພິ່ນບິນມາ 12 ຊົ່ວໂມງ ນັ່ງຢູ່ໃນຍົນ ເພິ່ນກໍຍັງມາເນາະ. ຄວາມແພງຂອງເພິ່ນຫັ້ນນະ ມາເບິ່ງ. ແພງໄດ້ດິນກໍໄດ້ ຄວາມຂຸດນະບໍ່? ອັນນີ້ຫົດນ້ຳເທື່ອໜຶ່ງ ຂຸດໃໝ່ເລີຍ. ເອີ ຈັ່ງໄດ້ຊ່ຳນີ້ ໝາກໂມພ້ອມ. ຈະປູກຫັ້ນໃດ ວ່າດອກ ປູກໝາກໂມພ້ອມ. ເຈົ້າຮັກສາຮົ້ວດີໆເດ້ຊະ. ທາງນີ້ແຫຼະ ແບ້ມັນເຂົ້າມາໄດ້ເນາະ. ທາງນີ້ ໂຕມັນມີຕາໜ່າງນີ້ຈະປອດໄພແລ້ວນີ້. ໄກ່ເຂົ້າໄດ້ຢູ່ດອກ ໄກ່ເນາະ. ໄກ່ ມີແຕ່ໄກ່ຫັ້ນແຫຼະ. ຢ່າມັນແລ້ວ ມັນບໍ່ໄດ້ກິນໄດ໋ໄກ່. ຮະ? ມັນບໍ່ກິນໝາກຖົ່ວເນາະ. ກິນມັນສະ ມັນສະນະບໍ? ມັນເຫັນ ໝຸ່ນປຸ້ຍໆຄືກັນເນາະ. ມັນເຢັນເນາະ. ເຫງົາຂະໜາດບໍ່ ອ້າຍເທີດຢູ່ຜູ້ດຽວນີ້ ເມຍບໍ່ຢູ່ນຳນີ້. ເຕີມເນັດລະ ໂທລະສັບກໍມີ ຫຼິ້ນເຟສບຸກ. ຜູ້ໃຫຍ່ເພິ່ນຊື້ທັງຊຸດງາມ ທັງອັນ ມີມາໃຫ້ອ້າຍເທີດ ກະເປົາຕ່າງປະເທດພ້ອມ ໂຊລາເຊວພ້ອມ. ໂຊລາເຊວນ້ອຍໆກໍໃຊ້ໄດ້ການ. ບໍ່ເຄີຍເຫັນຢູ່ລາວເຮົາເນາະ ນ້ອຍແຮງປານນະ. ມັນນ້ອຍ ນ້ອຍກໍໄດ້ ນ້ອຍກໍໄຕ້ໄດ້ເນາະ. ເງິດກ່ອນ ເດີເພິ່ນຫົດຖົ່ວເພິ່ນ ພີ່ນ້ອງເອີຍ. ອອກແລ້ວ ຄັນເຮົາຫົດ. ນັ້ນ ສອງສາມມື້ນີ້ ໜ້າຈະເຫັນ ກິນໃໝ່ມັນໃໝ່. ຈັກຂຸມເຈົ້ານັບເບິ່ງຢູ່ບໍ່? ຮອດໄດ້ 100 ເນາະ. ບໍ່ຮອດ. ເອົ້າ ຈົນທົ່ວເດີ ນີ້ເຈົ້າເຮັດຜູ້ຊຸດຈົນຮອດກອງຫີນ. ໂພດໂພດອກ ຂ້ອຍວ່າ ມັນຫົດ ຕື່ນມາຫົດແຕ່ເຊົ້າກໍຍັງສວາຍພຸ້ນແຫຼະ ຈັ່ງແລ້ວເນາະ. ມາຕອນແລງເຮົາບໍ່ມີເຮັດ ເຮົາກໍຫົດແບບນີ້ບໍ່? ມັນເປັນເຮົາເກັບໄປຂາຍເນາະ. ຍາກພຽງ ບໍ່ອຶດຜູ້ຊື້. ຍາມອຶດໝາກຖົ່ວຢູ່ແລ້ວ. ຫົວສິງໄຄກໍກິນຈົນຈ້ຳເຫຼືອຊ່ຳນີ້ເນາະ. ແບ້ກິນຫົວສິງໄຄ. ເຈົ້າໄດ້ໄຫໂບລານມາແຕ່ໃສໃນເທິງເຮືອນນະ? ໃສ? ໄຫນ້ອຍນັ້ນເດ້. ໄຫນ້ອຍນັ້ນນະ. ເອົາມາແຕ່ພຸ້ນ ມັນນ້ອຍ. ບໍ່ທຳມະດາເດ້ນະ ເປັນຂອງເກົ່າຂອງແກ່ ຂາຍໄດ້ຫຼາຍແສນລ້ານບາດພຸ້ນນະ. ເຮີ້ຍ ເອົາໄດ້ແມ່ຊະ. ແມ່ນສະແດງໜັງຫັ້ນນະ. ຂາຍເອົາເລີຍວ່າ. ພີ່ນ້ອງ ອ້າຍເທີດເພິ່ນກໍຢູ່ງອມແງມຜູ້ດຽວ ຕອນແລງຍາມຄ່ຳມືດ ເພິ່ນກໍຫົດຜັກ. ເມຍຢູ່ ພໍໄດ້ຍິນສຽງຊາຫູແລ້ວປານນີ້ເນາະ. ເປັນຫຍັງດອກໄກ່? ຫຶ? ໄກ່ສັບ. ໂອ້ ມັນອັນ ແບບວ່າມັນປົ່ງໜໍ່ຂາວຂຶ້ນ ມັນກໍສັບແລ້ວເນາະ ຕາຍເບິດ. ຕາຍ. ອັນໃດ? ນີ້ແຫຼະ ຜັກນີ້ແຫຼະ. ອາຕູ້ນີ້ບໍ່? ເອົາ ໂອເຄເດີ ອ້າຍເທີດ ຂ້ອຍຊິກັບກ່ອນ ຂ້ອຍກໍຄ່ຳແລ້ວ ຢ້ານນຳທົ່ງນຳທາງ. ກັບແລ້ວພີ່ນ້ອງ ແມ່ໃຫຍ່ໃຈດີເພິ່ນກໍກັບແລ້ວ ເພິ່ນມາຢ້ຽມອ້າຍເທີດ ທາງເຮົາກໍຊິໄດ້ກັບສາກ່ອນບາດນີ້. ໄດ້ເສື້ອພີ່ນ້ອງເອີຍ ໄດ້ເສື້ອ ເພິ່ນເອົາມາຝາກພີ່ນ້ອງເອີຍ. ຈັ່ງໃດກໍຂໍຂອບຄຸນ ຂອບຄຸນ ຂອບອົກຂອບໃຈເພິ່ນຫຼາຍໆເດີ ຂໍໃຫ້ເພິ່ນຢູ່ດີມີແຮງ ລ່ຳລວຍຍິ່ງໆຂຶ້ນ. ໄດ້ເສື້ອ ໄດ້ຜູ້ລະສີ່ໂຕເສື້ອພີ່ນ້ອງເອີຍ. ໃສ່ເບາະລົດໄວ້ແລ້ວ. ອ້າວ ເມືອຮອດເຮືອນ ບ່າວບອດຊິຖ່າຍໃຫ້ເບິ່ງອີກເທື່ອໜຶ່ງເນາະ. ຂັບລົດກ່ອນບາດ ພີ່ນ້ອງເອີຍ. ໂດຍ ມາຮອດເຮືອນຮອດຊານເປັນທີ່ຮຽບຮ້ອຍແລ້ວບາດນີ້. ປາດ ແຕ່ຄ່ຳເຕີບພີ່ນ້ອງເອີຍ. ລົດເມຍກໍມາແຕ່ຂາຍເຄື່ອງແລ້ວ. ໂຕ ມັນບໍ່ໜາວພີ່ນ້ອງເອີຍ. ລາວລົງ ບໍ່ລົງຊຸດກັນໜາວບາດນີ້ ລາວບໍ່ໄດ້ຂາຍ. ເອົາໄປເມື່ອໃດເຕັມມາມື້ນັ້ນ ຈົນຊວດຊາເລັ້ງຄືເກົ່າ. ໂພດເຫຼືອດອກອັນນີ້. ໄປ ສຳພາດລາວ ລາວກຳລັງເຮັດອີ່ຫຍັງຢູ່. ອ້າວ ດັງໄຟເຮັດຫຍັງກະເທິກອັນນີ້? ສຳບາຍດີລູກສາວ. ສະບາຍດີອີ່ຫຼ້ານະ. ເປັນຫຍັງຫັ້ນນະ? ຄວັນເຂົ້າຕາຕິ? ບໍ່ມັດຜົມຈົບເຈືອອ້າຍ. ສະບາຍດີລູກ. ສະບາຍດີ. ຕໍ່ໃສ່ພື້ນນະກວ່າ ມັນລຸກຢູ່ບໍ່? ທັກທາຍເບິ່ງທາງແມ່ ລວຍແຮງແທ້ເຮືອນເຈົ້າ. ຮະ? ພື້ນດຳແທ້ ຄົນລວຍບໍ່? ໂອ້ຍ ຮະ? ສະບາຍດີ. ທັນໄດ້ກໍ່ ສະບາຍດີເດີ. ພື້ນທັນໄດ້ກໍ່. ວ້າວ ເສື້ອຂ້ອຍເອົາ ຜູ້ໃຫຍ່ໃຈດີເພິ່ນເອົາໃຫ້ມາລອງແລ້ວບໍ່ດຽວນີ້? ແມ່ນ ຂ້ອຍເອົາໄດ້ໂຕນີ້ນະ. ເອົາໂລດ ງາມດີເນາະ. ແມ່ ມັນນັ້ນ ຜ້າມັນກໍດີເດ້ເນາະ. ຈາກຝຣັ່ງເສດເພິ່ນເອົາມາຕ້ອນ ແມ່ລິນ ເພິ່ນວ່າ. ໂດຍ ຂອບມຸກຂອບໃຈຫຼາຍໆເດີ ໄດ້ເສື້ອງາມມານຸ່ງແລ້ວ. ອັນນັ້ນເຖົ້າ ຊິຕົ້ມກົບແຈ່ວບໍ່ດຽວນີ້? ແມ່ນ ເຮັດກິນແລງ ຫາກໍມາແຕ່ຂາຍເຄື່ອງ ບໍ່ໄດ້ຂາຍເດ້ ມັນອາກາດຮ້ອນ ຂາຍເຄື່ອງກໍໄດ້. ອັນນັ້ນເຖົ້າ ມີຄົນເວົ້າວ່າ ເຈົ້າອວດລວຍ ດາວລົດອອກມາໄປອວດລ່ຳອວດລວຍ. ເຮັດຫຍັງວ່າອວດລວຍ ປັດແຕ່ນັ້ນ. ເຈົ້າມີຄວາມຮູ້ສຶກແນວໃດ? ບໍ່ໄດ້ອວດລວຍເດ້ ເພື່ອເອົາອອກມາເປັນໜີ້ຫຼາຍແລ້ວ ບັດຫາເງິນຜ່ອນນີ້ແຫຼະເນາະ ແຕ່ລະເດືອນທີ່ທູດທີ່ເຖື່ອ. ເພິ່ນວ່າຖ້າຫົວຂວັນຈົນພັນແຫ້ງ ເພິ່ນວ່າ. ວ່າ ກໍໄດ້ຈຶ່ງກ້າເວົ້າເນາະ. ລໍເບິ່ງພາຍໃນ. ບໍ່ແມ່ນວ່າອວດລວຍເດ້ ຊື້ລົດນີ້ ເພື່ອຢາກໄປຫັ້ນໄປນີ້ ເຮົາພັດມີລູກສອງຄົນເນາະ ຂີ່ລົດຈັກກໍລົ້ນ ລົດຈັກມັນໄປບໍ່ໄດ້ ຢາກໄປທ່ຽວກໍໄປບໍ່ໄດ້. ຄັນຢາກໄປເບິດຄອບຄົວ ຄັນບໍ່ມີລົດໃຫຍ່ ນີ້ຍັງວ່າໃສ່ເຮົາເອົາມາຄ້າຂາຍ ແລ້ວກໍຢາກໄປທາງໃດກໍງ່າຍແດ່ ເພາະວ່າ ໂອ້ ຄອບຄົວເຮົາຫຼາຍຄົນແລ້ວ. ຊັກ ຊັກແລ້ວລະບໍ່ເສື້ອຜ້ານີ້ ຄືເກັບໄວ້ແບບນີ້? ຊັກແລ້ວແລ້ວນະ ຫາກະປຸ. ເຈົ້າຊັກແບບໃດ? ຍີເອົາບໍ່? ຂ້ອຍກໍເສຍໃຈຢູ່ ເພິ່ນເຮັດໃຫ້ຈັ່ງເວົ້າເນາະ ເວົ້າບໍ່ແມ່ນ. ເຈົ້າຍີເອົາບໍ່? ແມ່ນ. ເລີຍໄປຊັກເຄື່ອງນຳບ່າວລິແດ່. ພໍດີເບິດມື້ ຄັນມື້ໃດມັນຫຼາຍແດ່ກໍໄປຊັກຕູ້ອັນນັ້ນເນາະ. ຊັກດູຫຼາຍກໍຢ້ານມັນເພຂອງລາວ. ເກງໃຈເພິ່ນບໍ່? ແມ່ນ. ເອົາ ຮີບເຮັດກິນ. ຂ້ອຍເຫັນຄອມເມັນມື້ເຊົ້ານີ້ ຂ້ອຍລະຈະຖາມເຈົ້າ ຂ້ອຍກໍບໍ່ໄດ້ເຮັດຖາມເຈົ້າ. ອ້າວ ພື້ນ ບໍ່ບອດໃຊ້ພື້ນເດ້ພີ່ນ້ອງເອີຍ ດັງໄຟນີ້ເດ້ ບໍ່ບອດຕັດເປັນ ແລ້ວບໍ່ບອດກໍຜ່າ ແລ້ວກໍດັງໄຟ ຫົວສີໄຄ ອັນນີ້ ຕະກີ້ບໍ່ບອດເຮັດສວນ ແລ້ວໃຈເນາະ ນັ່ງຢູ່ ວ່າໃຜ ຜູ້ໃດເມັ້ນວ່າເຮົາອວດລວຍນະ ອາຍຄົນເດ້. ຮະ? ເຮັດຫຍັງກ້າເມັ້ນເນາະ. ດຽວຂ້ອຍຊິຮູ້ຈັກຄອມເມັນ FC ບໍ່ແມ່ນເນາະ ເຮົາອວດລວຍເດ້ ແຄ່ຢາກ ຄອມເມັນ ໃຫ້ຄອບຄົວສະບາຍເນາະ ເຮົາກໍຫາຊ່ອຍກັນນີ້ລະ ຜ່ອນໄປແຕ່ລະເດືອນກໍໄດ້. ຖ້າສຸດຄວາມສາມາດເຮົາອີ່ຫຼີບໍ່ໄດ້ແລ້ວກໍເພິ່ນເອົາຄືນ ຖ້າສົມໃຈ FC ຜູ້ທີ່ຢາກຢ້ຽມເຮົາເນາະ. ແມ່ນ. ເອົາມາຄ້າຂາຍນີ້ລະສະດວກ ເພາະບໍ່ໄດ້ຂັບຊາເລັງໄປກາງຄ່ຳກາງຄືນເນາະ. ອັນນີ້ ຖ້າໄປໄກບໍ່? ທັນໄດ້ລົດພັດຂັບຊາເລັງໄປມາຄ່ຳ ຄຶດຢ້ານນຳທາງແລ້ວຂ້ອຍ. ຖ້າໄປໄກຫັ້ນນະ. ແມ່ນ ອັນນີ້ຍັງວ່າອາໄສເຈົ້າໄປສົ່ງເນາະ ຂັບໄປສົ່ງ. ຖ້າໄປໄກເຈົ້າກໍເອົາຊາເລັງໄປບໍ່? ເອົາເຮີ້ຍ ມາໄດ້ມາແຕ່ເວັນເອົາ. ອັນນີ້ຂ້ອຍລອງເສື້ອ ເສື້ອໃຫຍ່ ກໍພໍດີຄັກຢູ່ຊ່ຳນີ້ເນາະ ບໍ່ໃຫຍ່ເນາະ. ນັ້ນແຫຼະ ອີ່ຫຼ້າເຮັດກິນຊ່ອຍແມ່ໜ່ອຍບໍ່ລູກ? ເຈົ້າຊິກົບມາລົງໝໍ້ແລ້ວບໍ່? ນີ້ອາຫານບ້ານໆເນາະ ບໍ່ແມ່ນທາລຸນນະກຳສັດໄດ໋ ມັນໃຊ້ຊີວິດແບບນີ້ ບ້ານນອກເຮົາເນາະ. ຄັນບໍ່ກິນກົບກິນປາຫັ້ນແຫຼະ ຈະຊິກິນຫຍັງລະ? ບ້ານນອກເຮົາກິນອາຫານຕະຫຼາດໄປກໍບໍ່ມີເງິນຊື້ ຕ້ອງຫາກິນອາຫານທຳມະຊາດແຫຼະເນາະ. ແມ່ນແລ້ວ. ໃສ່ອີກນີ້ແມ່ນໝາກຂາມນະ ໜ່ວຍນະ. ໃສ່ສອງໜ່ວຍເລີຍ. ບໍ່ພໍ ໃສ່ອີກໜ່ວຍນະ. ຢ້ານມັນຄາວ. ເຮັດກິນແລງພີ່ນ້ອງເອີຍ ອັນອາກາດກໍຄຶ້ມ ບໍ່ໜາວເລີຍປີນີ້ເນາະ ໜາວແຕ່ຊ່ວງແລກໆເນາະ ຊ່ວງອັນ ລູກຊາຍເຫງົາພຽງອັນນີ້ ເບິ່ງແມ່ ເບິ່ງແມ່ເຮັດກິນຕິ. ນີ້ບ່າວບັດມີລູກສອງຄົນພີ່ນ້ອງ ອັນນີ້ລູກຊາຍ ແລ້ວກໍລູກສາວຜູ້ໜຶ່ງ. ນີ້ນະພີ່ນ້ອງ ຫຼັງຈາກມາແຕ່ບ້ານສາວໃບແລ້ວກໍຖ່າຍຄລິບໃຫ້ເບິ່ງ ເອົາຊຸດເຂົ້າໄປໄວ້ ແລ້ວເມຍກໍລອງຊຸດ ແລ້ວກໍຖ່າຍຄລິບເລີຍ. ນັ້ນເດ້ ບ່າວໂອລິ Channel ກໍໄດ້ ເພິ່ນເມືອເຮືອນຍ່າບໍ່? ພໍມາແລ້ວຍັງເມື່ອຍໃຈຢູ່ພີ່ນ້ອງເອີຍ ກໍບໍ່ເປັນຫຍັງ ເຮົາກໍສູ້ ເຮົາກໍຕ້ອງແບບວ່າບໍ່ຖື ເຮົາກໍຄິດໃສ່ຜູ້ໃຫ້ກຳລັງໃຈເຮົາກໍມີພີ່ນ້ອງເອີຍ ຜູ້ບໍ່ໃຫ້ກໍມີ. ນີ້ລະ ຄົນເຮົາ ມັນອິດສາກັນ ຫຼືວ່າຢ້ານກັນລື່ນລໍ້ຢຽບພີ່ນ້ອງເອີຍ. ບໍ່ຢ້ານບ່າວບັດລື່ນກໍຢ່າເດີ FC ເດີເນາະ ບ່າວບັດກໍເປັນໜີ້ເປັນສິນເອົາຫັ້ນລະ. ເຮືອນຊານກໍໄດ້ແຕ່ໜ່ວຍມັນ ເກີຍເກວບໍ່ມີນຳໝູ່. FC ກໍຍັງວ່າແນວນັ້ນ ຍັງວ່າເມ້ນລ່ຳເມ້ນລວຍ. ນີ້ວາງບ່າວບັດນັ່ງກໍໄດ້. ມາວັດໃດກິ? ຫຶ? ບ່າວບັດຊິໄດ້ຈົບຄລິບລົງແລ້ວໄດ໋ນີ້. ອັນນີ້ຕົ້ມໝີ່ແລ້ວລູກບໍ່ກິນ ກຳລັງພາວ່າຊິເກືອໝາພີ່ນ້ອງ. ໂອເຄ ຄລິບນີ້ກໍຊິໄດ້ຈົບຄລິບສ່ຳນີ້ລະພີ່ນ້ອງເນາະ. ຝາກກົດໄລກົດແຊເບິ່ງຄລິບເບິ່ງໂຄສະນາໃຫ້ແດ່ເດີເນາະເຖົ້າ. ເບິດນ້ຳກິນແລ້ວ. ສະບາຍດີເຖົ້າ.